ສະບາຍດີທຸກທ່ານທີ່ເຄົາລົບເນາະ ແລ້ວຈະກັບຄືນມາອະທິບາຍກ່ຽວກັບເລື່ອງການເກັບບິດຄອຍຟຣີ. ນີ້ໆ ຄືນີ້ບັນຊີຂອງຂ້າພະເຈົ້າ ແຕ່ບັນຊີທີ່ເປີດໃໝ່ອາດຈະບໍ່ໄດ້ເທົ່ານີ້ເນາະ ຕໍ່ຊົ່ວໂມງ ນີ້ຄືຕໍ່ຊົ່ວໂມງ. ຖ້າເຮົາໂຊກດີຈະຖືກຢູ່ຕົວເລກນີ້ ຕົວນີ້ໄປເຖິງຕົວນີ້ ຕົວເລກທີ່ໂຊກດີ ນີ້ຄືເລກທີ່ໂຊກດີ. ທຸກໆຊົ່ວໂມງເຮົາເຄລມນະ ເຮົາເຄລມຈະມີແບບຟຣີບິດຄອຍ ຕົວເລກນີ້ຈະນັບຖອຍຫຼັງທຸກຊົ່ວໂມງ. ຕອນນີ້ຍັງ 4 ຈຸດປາຍນາທີ ແລ້ວຈະເຖິງເວລາເຄລມແລ້ວນະ. ຖ້າໂຊກດີ ຢາກໃຫ້ໂຊກດີຈັກ 2-3 ບາດ ໃຫ້ຖືກຕົວນີ້ເບິ່ງ ຈະໄດ້ເທົ່າໃດເນາະ. ນີ້ເລກ ຖ້າເຮົາຖືກຢູ່ຕົວເລກ 10,000 ນີ້ ເຮົາຈະໄດ້ຮັບເທົ່ານີ້. ນີ້ຄືຈຳນວນບິດຄອຍທີ່ເກັບໄດ້ 6 ມື້ມານີ້ 6 ມື້ມານີ້ກໍໄດ້ເທົ່ານີ້. ແລ້ວໄປເບິ່ງສະເຕັບເມັນລາຍຊົ່ວໂມງ ນີ້ຄືສະເຕັບເມັນລາຍຊົ່ວໂມງ ສູນ ໜຶ່ງ ແຕ່ຊົ່ວໂມງທີສອງນະ ຊົ່ວໂມງທີສອງບໍ່ໄດ້ເປີດຄອມ. ແລ້ວຕົວທີ່ວ່າງໆນີ້ແມ່ນບໍ່ໄດ້ເປີດຄອມເດີ ຕົວໃດທີ່ໄດ້ເປີດຄອມແມ່ນຈະປ່ອຍໃຫ້ບອດທຳງານໃຫ້. ຈຸດອ່ອນຄືຕ້ອງໄດ້ເປີດຄອມທຸກໆຊົ່ວໂມງ ເພື່ອໃຫ້ຄລິກນະ ຄລິກເອົາກຳໄລ ຫຼືວ່າຖ້າຜູ້ໃດ ຖ້າຮອດຊົ່ວໂມງຈຶ່ງເປີດຄອມມາຄລິກ ຮອດຊົ່ວໂມງຈຶ່ງເປີດຄອມ ຫຼືເປີດໂທລະສັບກໍໄດ້ຄືກັນ ມາຄລິກກໍໄດ້ຄືກັນ. ແຕ່ຖ້າເຮົາບໍ່ມີເວລາ ເຮົາຕ້ອງໃຊ້ບອດມາຄລິກແທນ ເປີດຄອມ ຫຼືເປີດໂທລະສັບເອົາໄວ້ໃຫ້ບອດທຳງານຢູ່ທຸກໆຊົ່ວໂມງ. ແລ້ວມັນຈະມີສະເຕັບເມັນແບບນີ້ ຄືແຕ່ລະຄລິກນີ້ ຈຳນວນຄລິກ ຈຳນວນຄລິກ ນີ້ ໄດ້ 700 ປາຍຊາໂຕຊິຕໍ່ຊົ່ວໂມງ ນີ້. ແຕ່ຖ້າຮອດ 24 ຊົ່ວໂມງແລ້ວ 24 ຊົ່ວໂມງແລ້ວ ມັນຈະເປັນແບບຊີ້ ຕົວນັບຖອຍຫຼັງຍັງເຫຼືອເກົ້ານະ ເກົ້າຈຸດປາຍຊົ່ວໂມງ ຕົວນີ້ຈະລົດລົງເຫຼືອຫ້າ. ແຕ່ຖ້າເວລາທີ່ໝົດເວລາແລ້ວ ເຮົາກໍໄປຄລິກທີ່ຣີວອດ ນີ້ໄປຄລິກທີ່ໂບນັສ ແລ້ວເຮົາໄປຄລິກທີ່ນີ້ ມັນກໍໄດ້. ແຕ່ຕອນນີ້ນະ ຂ້າພະເຈົ້າບໍ່ໄດ້ ຍ້ອນວ່າຂ້າພະເຈົ້າໄດ້ຄລິກເຂົ້າໄປແລ້ວ ໄດ້ຮັບໂບນັສເຂົ້າໄປແລ້ວ. ຕອນນີ້ມາຈຸດນີ້ ຄືຈຸດທີ່ເວລາເຮົາໄດ້ຫຼຽນມາ ເຮົາສາມາດມາຫຼິ້ນໄຮໂລຢູ່ນີ້ກໍໄດ້. ການຕັ້ງຄ່າຈຳນວນເບດ ນີ້ເຮົາຕ້ອງການວ່າຕົວຄູນເທົ່າໃດ ແລ້ວຕົວນີ້ຄືຈຳນວນ ເຮົາຈະໃສ່ຫຼາຍໆ ແລ້ວປ່ອຍອອໂຕ້ໃຫ້ມັນກໍໄດ້ ຫຼືວ່າແມນນວລ ແມນນວລເບດ ເຮົາກໍຄລິກໄຮຫຼືໂລເທົ່ານັ້ນ ຫຼືຖ້າເຮົາເປີດອອໂຕ້ນະ ເຮົາຕ້ອງໄປໂລ ແລ້ວຄລິກນີ້ ເຮົາຕ້ອງການວ່າຄູນຈັກເປີເຊັນ ຄູນ 100% ບໍ ຫຼືເທົ່າໃດ ເຮົາໄປ ເຮົາວິນ 100% ຫຼືວ່າອິນຄຣີສ 100% ເວລາທີ່ລອສໄປນະ. ແລ້ວຕົວນີ້ເຮົາຈະປ່ຽນແນວໃດກໍໄດ້ ຕົວນີ້ນະ ພຽງວ່າເຮົາເລືອກວ່າເຮົາເອົາໄຮຫຼືເອົາໂລເທົ່ານັ້ນນະ. ຖ້າໄປຕົວນີ້ຈະມີໄຮ ໂລ ໄຮ ໂລ ໄຮ ໂລ. ໂອເຄ ແລ້ວຕົວເລກນີ້ກັບຖອຍຫຼັງມາແລ້ວ ນັບຖອຍຫຼັງວືດໆໄປ. ໃນສະເຕັບເມັນຂອງຂ້າພະເຈົ້າ ໃນມື້ນີ້ວັນທີ 6 ເນາະ ວັນທີ 6 ວັນທີ 4 ວັນທີ 6 ວັນທີ 5 ນີ້ຄືວັນທີ 5 ວັນທີ 5 ແຕ່ຢູ່ໃນປະເທດລາວເຮົາຄືວັນທີ 6 ແລ້ວ. ນີ້ຄືລະບົບເຊີເວີຂອງປະເທດຂອງເຂົາ ແລ້ວກໍມັນຍັງຢູ່ໃນວັນທີ 5 ເນາະ ເພາະວ່າເຂົາຕົກຫຼັງເຮົາ ຕົກຫຼັງປະມານ 1 ຫຼື 2 ຊົ່ວໂມງນະ. ຕອນນີ້ ເພາະວ່າຕອນນີ້ເວລາຈະໃກ້ໆແລ້ວ ມັນຈະປ່ຽນໄປນະ ມັນຈະປ່ຽນໄປ. ແຕ່ຂ້າພະເຈົ້າຈະເປີດບອດຢູ່ໃນໂທລະສັບມືຖືແລ້ວ ແລ້ວຕົວນີ້ເວລາທີ່ທຳງານໝົດແລ້ວກໍບອດຈະເຮັດວຽກເອງຢູ່ໂທລະສັບ ບໍ່ຈຳເປັນທີ່ຈະເປີດຄອມ. ຂ້າພະເຈົ້າຈະເປີດພຽງໂທລະສັບເທົ່ານັ້ນ ເພາະວ່າໂທລະສັບນີ້ມັນກໍມີຈຸດອ່ອນ ຄືວ່າໂທລະສັບນີ້ມັນຄ່ອນຂ້າງເຮັດໃຫ້ຄອມ ໂທລະສັບເຮົາເສື່ອມແບັດກໍມີໄດ໋ ຖ້າເຮົາເຮັດຈັ່ງຊັ້ນ. ແຕ່ມີຄອມພິວເຕີ ເວລາທີ່ຂ້າພະເຈົ້າໄປໃສ ແລ້ວກໍເປີດຄອມໄວ້ ຖ້າບໍ່ໄປໃສແລ້ວຫຼິ້ນແນວໃດກໍໄດ້ ເຮົາຈະຫຼິ້ນໂທລະສັບກໍໄດ້ ຫຼິ້ນຢູ່ຄອມກໍໄດ້ເນາະ ຂຶ້ນກັບຄວາມຍອມຮັບຂອງເຮົາ. ໂອເຄ ທຸກຄົນ ສ ສາມາດຮູ້ເວລາທີ່ຖອນ ຄືຝາກເງິນເຂົ້າໄປນີ້ບໍ່ນີ້ ຮັບດອກເບ້ຍ 4% ແລ້ວຖອນກໍນີ້ ນີ້ຄືເລກວໍເລັດ. ໂອເຄ ນີ້ຄືລາຍການ ນີ້ ຕອນນີ້ມີຣູ ຖ້າເຮົາໂຊກດີ ເຮົາຣູໂຕໃດ ເຮົາຣູເຂົ້າໄປນະ ເຮົາຖືກເລກ 0 ເຖິງເລກ 9885 ເຮົາຈະໄດ້ໂຕນີ້. ແຕ່ຖ້າເຮົາຢາກໃຫ້ໂຊກດີຈັກຄັ້ງທີ 10,000 ນີ້ເບິ່ງ ຈະໄດ້ຮັບໂຕນີ້ເລີຍນະ. ແຕ່ບາງຄັ້ງນີ້ເຂົາມີໂບນັສແບບຊີ້ໃຫ້ເຮົາເຄລມ ມີບາງເວັບຈະຖອນໄດ້ເນາະ ບາງເວັບເຮົາຕ້ອງເອົາໄປຫຼິ້ນໄຮໂລໃຫ້ມັນເຖິງຈຸດທີ່ເຂົາເຈົ້າກຳນົດວ່າເຮົາໄດ້ຮັບແບບ 2 ລ້ານຊາໂຕຊິເນາະ 2 ລ້ານຊາໂຕຊິ ເຮົາຕ້ອງໄປເວກໃຫ້ເຖິງ 2 ລ້ານບໍ່ ຈຶ່ງສາມາດຖອນໄດ້ກໍມີ. ນີ້ຂຶ້ນກັບເວັບໄຊຂອງ ຂຶ້ນກັບເຈົ້າຂອງນະໂຍບາຍຂອງແຕ່ລະເວັບໄຊເນາະ. ເວັບນີ້ຂ້າພະເຈົ້າຫຼິ້ນມານານເຕີບລະ ກໍເຄີຍຖອນໄດ້ຄືກັນເນາະ. ຖອນໄປຖອນມາຄືກັບວິດີໂອທີ່ສອນໄປກ່ອນນັ້ນ ແລ້ວນີ້ລະ ເປັນຈັ່ງຊີ້. ຕົວຢ່າງວ່າຂ້າພະເຈົ້າຈະຄລິກໃຫ້ທຸກຄົນເບິ່ງວ່າມັນໄດ້ແນວໃດເນາະ. ຕອນນີ້ 86 ເນາະ 80,000 ຊາໂຕຊິ. ຕົວຢ່າງວ່າຖ້າມັນຄລິກລົງໄປແລ້ວ ບຶດດຽວນີ້ບອດເຮັດວຽກແລ້ວ ມັນຈະປ່ຽນແປງໄປແລ້ວ. ຖ້າບອດເຮັດວຽກໄປແລ້ວ ມັນຈະປ່ຽນແປງໄປ. ເນຍ ຕອນນີ້ບອດເຮັດວຽກໄປແລ້ວ ບອດເຮັດວຽກຢູ່ໂທລະສັບແລ້ວ ຕົວເລກນີ້ຈະປ່ຽນແປງໄປ ຈະປ່ຽນເປັນ 7 ຫຼື 8 ນັ້ນ ຕົວເລກ 0 ແນ່ ປ່ຽນລະ. ນີ້ຄືເຮັດວຽກຢູ່ໂທລະສັບໄປແລ້ວ. ເຖິງວ່ານີ້ບໍ່ທັນເຄລມ ແຕ່ມັນ ເວລາທີ່ເຮົາເຄລມນີ້ກໍບໍ່ໄດ້ຮັບແລ້ວ ເພາະວ່າເຮັດວຽກຢູ່ບອດລະ. ນີ້ ຕົວນີ້ຄືເກົ່າແນ່ ນັບຖອຍຫຼັງອີກ. ກໍມີເທົ່ານີ້. ຕົວນີ້ມັນມີຫຼາຍໆຈຸດທີ່ເຮົາສາມາດຫາໄດ້. ນີ້ກໍຄື ເພາະວ່າຂ້າພະເຈົ້າຈະບໍ່ລົງທຶນຕົວນີ້ນະ ເຄີຍລົງທຶນມາແລ້ວ ແຕ່ຕອນນີ້ບໍ່ມີທຶນລົງ ກໍເລີຍມາເຄລມທຸກຊົ່ວໂມງນີ້ ເຄລມໄດ້ 6 ມື້ ຖືວ່າເບິ່ງລະ ເບິ່ງ 80,000 ຊາໂຕຊິນະ ເອົາມາແທນເທົ່ານີ້ ຫົກຊະ ຫົກ ໄດ້ຢູ່ 6 ຈຸດປາຍໂດລາ 6 ມື້. ໂອ້ຍ ມັນກໍຄຸ້ມເວີຍ ມື້ລະ 1 ໂດລາ ມື້ລະ 1 ໂດລາ. ໂອ້ ຖ້າທຽບໃສ່ອັນຄົນທີ່ເຮັດໄດ້ຫຼາຍນີ້ ໂອ້ຍ ມັນບໍ່ຄຸ້ມຄ່າເນາະ ແຕ່ວ່າສ່ວນຂ້າພະເຈົ້ານີ້ມັນກໍຄຸ້ມຄ່າແລ້ວ ເພາະວ່າຫຼິ້ນຄອມໝົດມື້ ບໍ່ໄດ້ຫຍັງ ແຕ່ເຮົາເປີດຕົວນີ້ ແລ້ວກໍຫຼິ້ນຄອມໄປພ້ອມ ມັນໄດ້ຕົວນີ້ມາແທນ ແລ້ວກໍມີ ໄດ້ຕົວນີ້ມາໃຊ້ຄ່າໃຊ້ຈ່າຍໃນໄຟຟ້າ ກໍໂອເຄຢູ່ນະ ຈ່າຍຄ່າໄຟຟ້ານີ້ ແລ້ວມີແຕ່ເທົ່ານີ້ເນາະ ຖ້າມີຫຍັງກໍຈະປຶກສານຳກັນນຳຫຼັງເນາະ ຢູ່ໃນກຸ່ມເຮົາ ຫຼືວ່າຄົນທີ່ສົນໃຈທີ່ໄດ້ລົງໄປແລ້ວ ກໍບາງຄົນອາດຈະຮູ້ ບາງຄົນອາດຈະບໍ່ທັນຮູ້ ກໍໃຫ້ທຸກຄົນຮູ້ໄປ ແລ້ວວິເຄາະຄວາມສ່ຽງ ແລ້ວລະດັບລາຍໄດ້ຂອງເຮົາວ່າມັນຈະເໝາະສົມກັບເວລາເຮົາບໍ່ຊັ້ນນະ ຕົວນີ້ນະ ເພາະມັນເກັບຟຣີເດ້ ມັນເກັບຟຣີ ມັນເກັບຟຣີ ເຮົາຕ້ອງເອົາແບບຊັ້ນລະ. ສ່ວນຂ້າພະເຈົ້າດອກ ເວລາທີ່ເຮັດວຽກ ກໍເປີດຢູ່ຫ້ອງນີ້ ຢູ່ຫ້ອງແຖວ ກໍໄປເຮັດວຽກ ແລ້ວປ່ອຍຄອມທຳງານເອງ. ເຮົາໄປມາກໍມາເບິ່ງສະເຕດເມັນ ມາເບິ່ງ ເນື້ອຂຽວໆແນ່ ມື້ກີ້ນີ້ວັນທີ 6 ແລ້ວ ຕອນນີ້ນະ ແມ່ນບໍ່? ວັນທີ 6 ລະ ມັນເຖິງວັນທີ 6 ລະ. ໂອເຄ ເທົ່ານີ້ແລ້ວ ຂໍໃຫ້ທຸກຄົນໂຊກດີ ຄືກັບຂ້າພະເຈົ້າທີ່ໄດ້ຮັບຫຼຽນຟຣີທຸກຊົ່ວໂມງ. ຖ້າໃຜຢາກໄດ້ກໍໄດ້ເນາະ ຕົວນີ້ມັນເປັນຂອງຟຣີ ມັນບໍ່ໄດ້ເສຍຄ່າອີ່ຫຍັງເລີຍນະ. ແຕ່ຖ້າຄົນທີ່ເປີດຫຼັງນີ້ ໂຕນີ້ອາດຈະບໍ່ເທົ່ານີ້ ຖ້າເຮົາຍັງບໍ່ທັນມີການຝາກເຂົ້າຖອນອອກເລີຍ ຍັງບໍ່ທັນມີສະເຕດເມັນເລີຍ ມັນອາດຈະໄດ້ປະມານ 100 ຊາໂຕຊິ ຫຼືວ່າ 25 ຫຼື 75 ຫຼື 50 ເທົ່ານັ້ນ ຕາມກັບບັນຊີຂອງແຕ່ລະຄົນ ຫຼືວ່າຕາມເວລາ. ໂອເຄ ແລ້ວເຮົາເບິ່ງໄດ້ເທົ່ານີ້ເນາະ. ຂໍຂອບໃຈທຸກຄົນທີ່ຮັບຊົມໂຕວິດີໂອນີ້ຈົນຈົບ ໃຫ້ເຂົ້າໃຈປານກາງ. ສະບາຍດີ ລາກ່ອນ.